Morning ມາເບິ່ງຄວາມສວຍງາມຂອງໝາກມ່ວງນ້ຳດອກໄມ້ພີ່ນ້ອງ. ຫຼາຍ ຫຼາຍແທ້ລະວ່າ ປີນີ້ເພິ່ນເປັນງາມພີ່ນ້ອງ ເບິ່ງແດ່ ງາມແທ້ວ່າ. ຕົ້ນບໍ່ໃຫຍ່ພີ່ນ້ອງ ນີ້ ຕົ້ນບໍ່ໃຫຍ່ ເອົາຄວາມເປັນຫັ້ນນະ ພຸ້ນນະ. ຊິໄດ້ອັນຊື້ແນວມາຫໍ່ເນາະ ມື້ນີ້ຊິໄປການກະເສດ ໄປຊື້ຖົງມາຫໍ່ເພິ່ນເດ້ ລູກຈັ່ງສວຍຈັ່ງງາມ ເປັນພວງຢູ່ພີ່ນ້ອງເອີຍ. ໂອ້ຍ ອຸ່ນຕູອຸ່ນຕົນເດ້ພີ່ນ້ອງ ເຕັມນະ ແພງ ແພງ ບໍ່ແມ່ນໝາກມ່ວງແພງເດ້ພີ່ນ້ອງ ຂ້າພະເຈົ້ານີ້ແພງເພິ່ນ ເພາະວ່າປູກແລ້ວເຮົາກະເຫັນຜົນ ແລ້ວເຮົາກະແພງເນາະເດ້. ເບິ່ງແມ ງາມແທ້ໆເດ້ພີ່ນ້ອງ ເປັນສາຍທາລາພຸ້ນນະ ລົງມານະ ພຸ້ນນະ ເປັນພວກ ພາສາລາວຫັ້ນນະ ເປັນພວດ ເປັນພວດ. ຊ່ຳນີ້ນີ້ ອັນນັ້ນຍັງບໍ່ເຂົ້າ. ມື້ນີ້ຂ້າພະເຈົ້າຈະແວ່ຊື້ຖົງຫໍ່ນະພີ່ນ້ອງເນາະ ຊື້ຖົງຫໍ່ ນີ້ ລາມລົງມາລຸ່ມພີ້ ອ້າຍໃດກໍໄດ້ນະພຸ້ນ ນີ້ ໄປຊື້ຖົງຫໍ່ເດ້ພີ່ນ້ອງ. ຖ້າບໍ່ຫໍ່ເດ້ ມັນຈະເປັນສະໄຕນີ້ເດ້ ນີ້ ຈະສຸກລະອ້າຍນີ້ນະ ກໍເປັນ ນີ້ ເຫຼືອງ ເປັນເມັດແບບນີ້ນະພີ່ນ້ອງ ຈະບໍ່ເວີກເນາະ. ສະນັ້ນ ຖ້າຕອນນີ້ຍັງຫໍ່ທັນຢູ່ພີ່ນ້ອງນີ້ ລູກສວຍໆງາມໆຈັ່ງຊີ້ ຂ້າພະເຈົ້າຈະໄດ້ຊື້ຖົງມາຫໍ່. ວ້າຍ ເຫັນວ່າງາມແຮງພີ່ນ້ອງ ເຫັນແລ້ວຂ້າພະເຈົ້າກໍສະອອນນະ. ຕົ້ນນັ້ນກໍເບິ່ງແມ ພຽງຫ້ວຍເດ້ພີ່ນ້ອງ ແຕ່ຄວາມເປັນຫັ້ນນະ ອັນ ເປັນພວດ ເປັນພວດ ອີກພາສາບ້ານ ອີກບ້ານໜຶ່ງເຮົາກໍຫຼາມລູກ ເປັນປະລ່ຳປະເຫຼືອ ເປັນຫຼາມລູກ ເປັນພວງ. ນີ້ ເຫັນແລ້ວກໍເມິງເດ້ພີ່ນ້ອງ ເປັນພວກ ເປັນພວກ ເປັນພວດຫັ້ນນະ ພາສາລາວ ເປັນພວກ ເປັນພວດ ເປັນພວກ ແລ້ວກໍເປັນພວດຫັ້ນນະ ນີ້. ເຫັນແລ້ວກໍ ຢູ່ກັບທຳມະຊາດເນາະ ຢູ່ກັບສິ່ງທີ່ເຮົາປະດິດຂຶ້ນມາເອງເນາະ ປູກເອງ. ງາມ ງາມ ງາມພີ່ນ້ອງ ຢູ່ໜ້າບ້ານຂອງຂ້າພະເຈົ້ານີ້ແຫຼະ ຈະປູກເປັນຟຸມ ເປັນຟຸມນະ. ພວກຂ້າພະເຈົ້າຈະໄມ້ແມັດແທກດີດັດພຸ້ນເດ້ພີ່ນ້ອງ ແທກບໍ່ທຳມະດາເດ້. ນີ້ຟຸມຍມໃຫຍ່ນະພີ່ນ້ອງ ນີ້ ເພິ່ນເອົາຫຍັງແທກຄັກໆພຸ້ນໄດ໋ ແລ້ວຈັ່ງອັນວາງປູກຫັ້ນນະ. ມັນຍມໃຫຍ່ກໍຈັບແທ້ຈັບວ່າເດ້ພີ່ນ້ອງ ຂອງໃຜກໍຊິເປັນເບິດທຸກຄົນຫັ້ນແຫຼະ.